ແຊບເນາະ ແກງໝາກໝີ່ເດ້ນີ້ ແກງໝາກໝີ່ເນາະທຸກຄົນ ກັບປາໝຶກ. ແລ້ວຈັກເປີເຊັນລະ? ປະມານ 70 ແລ້ວ. ໂອ້ 70 ອັນນີ້ແລ້ວຈັກເປີເຊັນລະ? 52 52. ສະບາຍດີເດີທຸກຄົນ ສະບາຍດີ Welcome to K9P Channel ເນາະທຸກຄົນ. ມື້ນີ້ກະຢູ່ວຽງທຽນເນາະທຸກຄົນ ຫາກະຊື້ເຕົ້າຫູ້ກັບຂະໜົມ ເພື່ອຈະໄປຫາແຫ້ວ VVK ທຸກຄົນ ຈະໄປເບິ່ງສະຕູເນາະ. ຕອນນີ້ກະຂີ່ລົດຈັກມາເລີຍ ກະຟັງເພງຊິວໆເນາະ ເພງໃໝ່ທຸກຄົນ ຊິປ່ອຍເພງ Wish K9P feat TAJ ແລ້ວກະ Bang JM ເນາະທຸກຄົນ. ນີ້ກຳລັງເດີນທາງໄປທຸກຄົນ ຕອນນີ້ຢູ່ແຖວຂົວຫຼວງເນາະທຸກຄົນ. ໃຊ້ເວລາບໍ່ດົນ ບັນຍາກາດດີເນາະທຸກຄົນ ຂີ່ລົດຊິວໆໄປ. ມັນອາດຈະສຽງດັງແດ່ເນາະ ເພາະວ່າທໍ່ດັງເດ້. ຮອດຫ້າແຍກຂົວຫຼວງເນາະ ແລ້ວກະລັດໄປໜອງບົວທອງ ແລ້ວກະອອກໄປບ້ານໂທນີ້ເນາະ. ມື້ນີ້ເຮົາຈະໄປຕັດ MV ເດ້ ແລ້ວກະໄປອັບເດດສະຕູໃຫ້ທຸກຄົນເບິ່ງວ່າເຮັດຮອດໃສ. ເອົາໂທລະສັບຖ່າຍເນາະທຸກຄົນ ດ່ວນ. ຫ້າແຍກຂົວຫຼວງເນາະທຸກຄົນ. ໂອ້ ຂັບລົດກ່ອນເດີທຸກຄົນ. ບັນຍາກາດດີເນາະທຸກຄົນເນາະ. ຕອນນີ້ສີຕາເວັນແບບ ໂອ້ ຄັກດີເລີຍ ມັນເປັນສົ້ມໆ ງາມດີເນາະ. ອັນນີ້ເພື່ອຫຼາຍຄົນສົງໄສເນາະ ອັນນີ້ແມ່ນເຕົ້າຫູ້ເດີທຸກຄົນ ເຕົ້າຫູ້ເຢັນເນາະ ພວກສັ່ງມາກິນ ເຕົ້າຫູ້ຮ້ອນກໍມີເນາະ ຢູ່ບໍລົດ ແລ້ວກໍຂະໜົມ. ນີ້ ອັນນີ້ຈະຮອດທາງໄປໜອງບຶກແລ້ວທຸກຄົນ ຂີ່ໄປຊື່ແບບດົງນາໂຊກ ເຮົາຈະລັດທາງຟາກນີ້ຈະໃກ້ເລີຍນະ ສະຕູດິໂອແຫ້ວ VVK ໜອງບຶກນີ້ເນາະ. ດົງນາໂຊກ ໜອງບຶກເນາະ ເຮົາຈະໄປເສັ້ນນີ້ ມັນກະຄ່ອນຂ້າງໄກເນາະ ຖ້າທຽບກັບສະຕູດິໂອເປີດຊົ່ວໂມງເກົ່າ. ທຸກຄົນ ຕອນນີ້ຮອດແລ້ວເນາະ ຮອດບ້ານໂທນີ້ 6 ໂມງ 47 ທຸກຄົນ. ໂອ້ ອັນນີ້ກໍເປື່ອຍເດ້ນີ້ ມັນເຫ່ຍໝົດ. ໂອ້ ຂີ່ມາລືມດູດກ່ອນ ມັນລົ້ນເລີຍ ເຫັນບໍ່? ເຕົ້າຫູ້ເຢັນ ອໍ ສາຍວຸ້ນດຳ ນີ້ເນາະ 15,000 ກີບທຸກຄົນ. ບໍ່ລົດ ຮ້ອນໆເນາະ. ບໍ່ແມ່ນລືມເອົານ້ຳຕານໃຫ້ບໍ່ວະ ກັບຂະໜົມ. ໝົດນີ້ 65,000 ທຸກຄົນ. ໄປ ຂຶ້ນໄປຫາເຂົາເຈົ້າກ່ອນ. ໂອ້ ສະຕູດິໂອ ເຊົາເຮັດວຽກໄປແລ້ວບໍ່ນີ້? ຈອດເບິ່ງກ່ອນ. Yeah bro ເຮົາໃສ່ລະ. ໂອ້ ມາຄຸມຕັດຕໍ່ເດ້. ເອີ ຄັນເອົາມາກໍຊິຮັບໄວ້ ນ້ຳຈອກນ້ຳໃຈເນາະ. ບໍ່ ຈອກອັນນີ້. ເອີ ອັນນີ້ ນີ້ ຮ້ອນໆ. Yo what's up bro? ເອົາລົດຄັນນັ້ນມາ. ລົດຈັກ ຂີ່ລົດຈັກ. ເອີຍ ລືມເອົາເກີບມາໃຫ້ມື້ອື່ນຈ້ະ. ຈັກໃສ່ຫຍັງບຸ? ນົມໜາໄດ້ນີ້. ແມ່ນເດ້ ເຈີໄດ້ນີ້ ແນ່ນອນເດ້. ຈື່ໄດ້ ຂະໜົມນີ້ຢູ່ຊອຍ 2. ບໍ່ ນົມໜາ ນົມໜາ. ເຂົ້າໃຈແລ້ວສະຕູ ພາເບິ່ງໜ່ອຍຕິ. ປໍຟ້າແຫຼະ ເດີ ນົມໜາເດີ. ນົມໜາ ນົມໜາ. ອັນນີ້ແມ່ນເຄື່ອງແມ່ໂທນີ້ເນາະທຸກຄົນ ແລ້ວກໍເຄື່ອງຢູ່ໃນສະຕູ ມັນກໍຈະເປັນຮົກໆເນາະທຸກຄົນ ມັນບໍ່ເປັນທີ່ເປັນທາງເດີ. ນົມໜາ ນົມໜາ. ຖ້າຕາເຈ້ມາເລີຍນີ້. ຕາເຈ້ກໍຊິມາຫວາ? ໂອ້ ກະວ່າຈັກໂມງ? 12 ໂມງ 12 ໂມງ. ແຕ່ວ່າຕາເຈ້ມາຕອນຈັກໂມງ? 10 ໂມງ 10. ໄວລຸ້ນ OIC ແມ່ນບໍ່? ຈັກໂມງ? ຫຼັກໆ 1 ໂມງໄປ 1 ໂມງ. ມາເບິ່ງໃຜຊິຖືກເນາະ. ນ້ອງ ມັນຈະຕື່ນອະ. ມາເບິ່ງວ່າຊິຈັກໂມງທຸກຄົນ. 9 ໂມງ 10 ໂມງ 1 ໂມງ. ໄວລຸ້ນ OIC. ໝູອຸດົມໄຊ. ລອງເບິ່ງດູ ບອກວ່າ ກິນຫຼາຍໆເດີ ອ້າຍຊູໂມ່ເດີ ຊິໄດ້ລົງສະໜາມໄດ້. ຊູໂມ່ອຸດົມໄຊ ສາຍາໃໝ່ເນາະ ໂທນີ້ອຸດົມໄຊ ເຄໄດພີເມືອງຮຸນເນາະ. ເອົ້າ ຜົມລືມໃສ່ແວ່ນດຳຫວາ? ຮະ? ໂຕໃດ? ເຕົ້າຫູ້ນີ້ນະ. ກິນບໍ່? ເອົາມາ. ຄັນລືມໃສ່ນ້ຳຕານນີ້ຄັກເລີຍເດ້. ໜ້າຈະລືມ. ບໍ່? ໃສ່ເລີຍຕິ? ໃສ່ນິດໜຶ່ງ. ດີແລ້ວ. ຂ້ອຍໃຫ້ເຈົ້າຈັບຫູ ຈັບອັນນັ້ນ. ນີ້ເອົາໂຕນີ້ ເອົາໂຕນີ້ ກິນເຕົ້າຫູ້ນະ. ໂຕນີ້ແຫຼະ ໂຕນັ້ນແຫຼະ. ຮະ? ໄປຍັງ? ນັດກັນ 8 ໂມງ ແຕ່ເຈ ແຕ່ບໍ່ຮູ້ວ່າມັນຊິມາຕອນຈັກໂມງ. ຄັນວ່າໂທໄປຕອນນີ້ປະມານ 11 ໂມງອອກມາ ຄັນເຮົາໂທຫາຕອນນີ້ ຄັນວ່າເຮົາບໍ່ໂທຫາກໍ ໂອ້ ນ້ອງເນາະ ນອນລືມຕື່ນ ຮຽບຮ້ອຍ. ເປັນການແບບ ຈັກວ່າຈັ່ງໃດວະ ຄັນນັດທີເຈນີ້ແບບ ໂອ້ ກໍອິນດີ້ເນາະ ເຂົ້າໃຈໂປຣດິວເຊີເດ້ ເຮັດຈັ່ງໃດ ເບິ່ງດູ. ອັດສະລິຍະມັນຕ້ອງແບບນີ້ເທົ່ານັ້ນ. ແມ່ນເດ້ ມັນຈະເປັນ. ເອົາ ຫຼາຍຄົນ. ອາໂລ ຢູ່ໃສ? ອອກມາກິນຈຸ້ມເດ້. ອ້າວ ຈັກໂມງຊິເຂົ້າມາ ຮອດແລ້ວນີ້. ໂອ້ 10 ໂມງ. ຍັງໃຫ້ເຈົ້າຕັດຢູ່ຊະ. ຮະ? ເບິ່ງກ່ອນ. ເອົາ ເບິ່ງກ່ອນນີ້ ເລືອກຕັດເອົາຕອນບົດຫຼໍ່ເດ້. ເອີ ຕັດໂລດ. ໂອ້ ແນ່ນອນເວີຍ. ມາ ອ້າຍໂສຖ້າຢູ່ນີ້ ອ້າຍໂສກໍເຂົ້າມາ. ເອົາບໍ່? ມາຖ້າໂລດ. ໂອເຄ ໂອເຄ ໄວແດ່ເດີ. ບໍ່ເຊື່ອໃຈ. ເອີ ສອງ ອັນທີສອງ. ຂະໜົມຈັກກ້ອນເທົ່າໃດ? ປະມານ 20. ມັນເປັນໄສ້ ໄປຄຣີມບໍ່ ຫຼືວ່າເນີຍບໍ່? ຄັບ ບາດນີ້ເຮົາຊິມາຄຸມໂທນີ້ຕັດຕໍ່ເນາະ. ເອົາ ເຊຍ ເຮຍ ໂທນີ້ສະຕຶກວ່ະ. ເອີ ໂທນີ້ສະຕຶກ. ແມ່ນລະ. ໂອ້ຍ ໂອ້ ຄັກເວີຍ. ເອີ ມັນເປັນຈັ່ງຊີ້. ມັນເປັນຂາຕັດຕໍ່ ປົກກະຕິຊິເອົາໂຕທີ່ແບບມັນເປັນຂາດຽວຫັ້ນນະ. ປົກກະຕິຊິແປງຄອມແຫຼະເນາະ ບໍ່ແປງຈັກເທື່ອ ຈົນໄປຖິ້ມ. ເອີ ບໍ່ໄດ້ຖິ້ມ ປະໄວ້ໃຫ້ຊື່ໆ ປາກອັນນີ້. ເອົາ ດຽວປະກອບໃສ່ໃຫ້ກ່ອນ. ໃສ່ເບິ່ງ ເກຣດສີແລ້ວເບິ່ງ. ນີ້ ເກຣດສີແລ້ວ ເປັນແບບທູໂທນ ບໍ່ທັນໄດ້ຮ້ອຍ ແລ້ວ ບໍ່ເບິ່ງຫຼາຍເນາະ ໃຫ້ແບັງມາເຊັກເອົາກັບ TAJ ມາເບິ່ງທ່ອນ TAJ ເບິ່ງ. ເອົາ TAJ ເບິ່ງ ມັນຊິວ່າຫຼໍ່ ມັນຊິວ່າບໍ່ຫຼໍ່ແຫຼະ. ອັນນີ້ກຳລັງເລືອກຕອນເທ່ທີ່ສຸດເນາະ. ເອີຍ ຊະ ດຽວ ໂອເຄ ໂອເຄ ແຕ່ເບິ່ງ ລອງກັບໄປເບິ່ງດູ. ທີ່ຈະ ມັນຕ້ອງເລືອກໃຫ້ຕົງໃຈເດ້. ເອີ ຊະ ຢູ່ໃນໃຈເລີຍ ເອີ ຊະ ຢູ່ໃນໃຈ. ໃນໃຈ ຢ່າປີ ຄືຄົນສຸດທ້າຍທີ່ຂ້ອຍຈະຮັກ ແລະ ເຝົ້າລອ ຂ້ອຍໄດ້ແຕ່ແນມເບິ່ງດາວທີ່ສ່ອງແຜວພາ. ພັກເບຣກເນາະທຸກຄົນ ເຫຼືອໃຫ້ຕັດເຈມາເລືອກກັບແບັງ ແລ້ວກະເອພອດ ກຽມປ່ອຍເນາະ. ນີ້ກິນເຂົ້າ. ໂອ້ ແຮວກໍເຮັດເພງໃໝ່. ກິນເຂົ້າຢູ່ນອກຊິບໍ? ກິນຢູ່ນອກຫວາ? ວ່າຢູ່ນີ້ຫວາ? ໂອ້ ປາໝຶກກັບແກງ ບໍ່ມີແຟນເນາະ. ແກງໝາກໝີ່ເດ້ນີ້ ແກງໝາກໝີ່ເນາະທຸກຄົນ ກັບປາໝຶກ. ແຊບເລີຍ. ເຮີ້ຍ ໂທນີ ອຸດົມໄຊ. ມີ FC ອີກແລ້ວ. ແຕ່ K9P ເມືອງຮຸນເດ້. ເຈົ້າກາບໃຫຍ່ບໍ່? ຮະ? ກາບໃຫຍ່ ສວຍງາມ. ໂອ້ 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 ແຫ້ວ ໄດ້ເດ້. ແຫ້ວໃສ່ໄດ້ເດ້ ແຫ້ວ. ມີຕົງໄປຊິກາໂກ. ຊິກາໂກ ໂອ້ ເອີ ຕົວນີ້ຄັກ. ໂອ້ ຄັກໆ. ໂອ້ ແມ່ນແລ້ວ ແມ່ນລາຄາຖືກ ເນາະ. ເອົາໄປເຈົ້ານຳແມ່ກ່ອນ. 90 ພັນ. ວ່າ ມີແຕ່ຊິລອຍ ມີແຕ່ຊິລອຍເອົາ ແຂງໝາກມີ້ ກັບອີ່ຫຍັງນີ້? ປີ້ງນົມເນາະນີ້ ປີ້ງນົມບໍ່ນີ້? ບໍ່ ນົມຕິນີ້? ຫອມໆໆ. ມາກິນເຂົ້າແລ້ວເນາະທຸກຄົນ. ໄອ້ໂສກໍວ່າຊິມາ ໄອ້ໂສໄປໂຮມຢານະ ຈັກໜ້ອຍມາວ່າຊັ້ນ. ແອະ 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 ຫຍັງ? ເອີ ໃສ່ເບິ່ງສະຕູຢູ່ແລ້ວ. ຮຽບຮ້ອຍ ຈັກເປີເຊັນແລ້ວມື້ນີ້? 50 ອີກ. ໂອ້ ຢູ່ນອກກໍວົງໜຶ່ງ. ໃຊ້ເຮົາພາເບິ່ງສະຕູດູ. ເອົາອັນນີ້ໄປ ອັນນີ້ນັ່ງນ້ອງ ໃສ່ເບິ່ງ 52 ເປີເຊັນແລ້ວຕິ? 52 ເປີເຊັນແລ້ວຕິ? ຕົວນີ້ຍັງຊິທຸບອີກຕິ? ແມ່ນບໍ່? ບໍ່ທຸບເລີຍ ເພາະວ່າຂຸດຂຸມວິດໃໝ່ ກໍເລີຍຍ້າຍວິດມາຢູ່. ອ້າວ ຕອນແລກວ່າຊິ ແມ່ນ ຊິຢູ່ນີ້ ແມ່ນ ພໍດີ ປ່ຽນ ຄັນໃສ່ວິດເກົ່າຕ້ອງໄດ້ໃສ່ຕົວນັ້ນ. ອໍ ແລ້ວມາຢູ່ນີ້ ແມ່ນ ເພາະວ່າໃສ່ ກໍເລີຍປະຕູຈັ່ງຊີ້ເລີຍ. ແມ່ນ ໆ. ໂອ້ ເອົາປະຕູໃສ່ລະ. ອັນນີ້ຫ້ອງແຈັກເນາະ ແຈັກສາລະວັນ. ອັນນີ້ກໍ່ເອງເດ້ນີ້ ແຈັກເປັນຄົນກໍ່ເດ້ນີ້. ເຊຍ ໂອ້ ຄັກເວີຍ ສູງເລີຍເນາະ. ເບິ່ງມັນຂຶ້ນມາ. ຮະ ເອົາສ້ອມກ່ອນມາ ປະຕູພຸ້ນ. ນີ້ໂຊຟານະ ໂຊຟາ ໂອ້ ພໍດີເດ້ ລົມກັນຢູ່ນີ້ ແລ້ວກໍເຮັດເພງກັນ. ໂອເຄ ມັນກໍບໍ່ສູງເລີຍເດ້ເນາະ ແຫວເນາະ ເດ້ ແຕ່ຊ່ຳນີ້ກໍໂອເຄ. ໂອ້ ຍິບຊ້ຳຈ້ຳເຫຼັກນີ້ແຫຼະ ຍິບຊ້ຳຈ້ຳເຫຼັກ ສູງເຕີບເດ້ນີ້. ໂອເຄແລ້ວ ຖືວ່າໂອເຄແລ້ວ. ຂອງຢ້ຽມຈະຕ່ຳເລີຍນີ້ ເຮົາເຂົ້າຢູ່ໃນ ປະຕູນີ້ຕັນເນາະ. ໂອ້ ພໍດີ ອັນນີ້ແຫວ ຄັກໆ. ອັນນີ້ຕິ ຕັ້ງນີ້ຕິ ໂທນີ້ລັບ ແມ່ນບໍ່? ບໍ່ແມ່ນ ຕັ້ງນີ້ຕິ ຕັ້ງໃດ? ຕັ້ງຫຍັງ? ຕັ້ງທີ່ໂທນີ້ລັບຫັ້ນນະ. ລັບ ເອີ ຕັ້ງນີ້ ຕັ້ງນີ້ເນາະ. ເອີ ໂຕນີ້ນະທຸກຄົນ ເອົາ ຄິດພາບບໍ່ອອກ ດຽວຊິຂຶ້ນວິດີໂອໃຫ້ເບິ່ງເນາະ. ກລິ້ງ. ລັບແຕ່ເສົາຫັ້ນແຫຼະ. ອັນນີ້ປ່ອງຢ້ຽມຢູ່ຫຼັງບໍ່ໄດ້ປ່ຽນຫວາ? ເພາະວ່າໃສ່ປ່ອງຢ້ຽມ ປ່ອງຢ້ຽມເກົ່າ. ໂອ້ ອັນນີ້ຕິດບານປະຕູໃສ່ ກໍ່ຕົວນີ້ຂຶ້ນ ໂບກ ໃສ່ເພດານ ປູກະໂລ້ກໍແລ້ວເລີຍເດ້. ແມ່ນ ຮະ ຣີໂນເວດ ຍັງແຕ່ຣີໂນເວດ. ກັບອັນນີ້ໃສ່ປະຕູນີ້. ເອົ້າ ພວກເຮົາໄປກິນເຂົ້າກັນເນາະທຸກຄົນ. ອັນນີ້ສະຕູ ອັບເດດສະຕູ ແຖວ VBK ເດ້. ໄປກິນເຂົ້າກ່ອນ ໂທນຳໄອ້ໂຊກ່ອນ ວ່າຕາເຈ້ກະຄາໄປເດດນະ ໄອ້ໂຊ. ໂອເຄ ໂອເຄ ດຽວໂຮມຢາແລ້ວ ອ້າຍຊິນຳໄປ. ກິນຫຍັງວະ? ໂອເຄ ໂອເຄ ເຂົ້າມາໄອ້ໂຊ ກຳລັງພວມຊິກິນເຂົ້ານີ້. ໂອ້ ກຳລັງຊິສົ່ງສຽງເດ້ ມາຮອດເລີຍ ມາຮອດແລ້ວລົດແຮງ. ມາກິນເຂົ້າລູກ. ໂດຍ ແຊບໆ ດຽວເຮົາຊິເຂົ້າໄປກິນຢູ່ໃນ ໂດຍ. ກຳລັງຊິສົ່ງ ບໍ່ກົດສົ່ງລະ. ດຽວພໍດີໄອ້ໂຊມາ ເດ້. ໂອ້ ກຳລັງຊິຕອບແຊັດເມື່ອກີ້ນີ້. ກໍເລີຍບໍ່ສົ່ງຊະ ເຫັນລົດສີແດງມາແຫຼະ. ເຮົາພໍດີກິນເຂົ້າທຸກຄົນ. ດຽວມາແລ້ວເດ້ ລູກພີ່ມາແລ້ວເນາະ. ລ້າງມືທຸກຄົນ. ຕົວນີ້ ມາລອງຊີມແກງໝາກມີເບິ່ງ ແກງໝາກມີເນາະທຸກຄົນ. ບໍ່ມັກຊີມ. Fruit Jack. ມີຫຍັງເກາະ? Fruit Jack soup. ແກງໝາກມີ. ແຊບເວີຍ. ຈັກເທື່ອ. ບໍ່ເຄີຍກິນຈັກເທື່ອ. ຄັນຢູ່ອຸດົມໄຊນີ້ເຮົາຊິໄດ້ກິນເລືອດແປງໝູ ບໍ່ໄດ້ກິນ. ແຕ່ວ່າມີກໍມີຫຼາຍ. ມັນມີແບບອັນນັ້ນ. ບໍ່ ແຕ່ອ້າຍບໍ່ເຄີຍກິນ. ແບບອັນ ພາສາອັງກິດເດ້ ເວົ້າເປັນບໍ່ແຫ້ວ? ມັນມີມັນຫຍັງ? A fruit jack. ຮະ? ອີ່ຫຼີນີ້? ຫຍັງເກາະ? Fruit. Fruit Jack. Fruit Jack soup. ເອີ ແມ່ນບໍ່ວະ? ປາໝຶກ. ປາໝຶກໄຂ່. ເຮົາບໍ່ລົງລົດບັດນີ້ ໄປສົ່ງ. ນີ້ບໍ່ ຊູ 300,000 ແມ່ນບໍ່? ເຈົ້າໄປແດກອີ່ຫຍັງ? ລວກຜັກ. ອ້າວ ເດັດແອະ. ມັນຍາກ ແລ້ວກໍຄອຍຜິດທາງໄງ. ໂອ້ ມາແລ້ວ ມາແລ້ວ. ໄປຈ່າຍໃຫ້ໂຕນະ. ຫຍັງນີ້? ລອງນີ້ ຫຍັງນີ້? ລີ້ນແມວ. ລີ້ນງົວ. ລີ້ນໝາ ລີ້ນໝາ. ເບິ່ງທີ່ຍົດມາຢານີ້ລະ. ກິນບໍ່ອອກເລີຍ. ແຈ່ວບໍ່ປາກນີ້ເວີຍ. ແຈ່ວປາແດກໜຽວ. ແຈ່ວປາແດກໜຽວບໍ່ນີ້? ລ້າງມືມັນ. ເຂົ້າເລີຍບໍ່? ໄອ້ໂຕມາເຂົ້າເບິດ ເຂົ້າເບິດນະ. ເຂົ້າເບິດລະ. ບໍ່ໄດ້ກິນເຂົ້າ ມາເຂົ້າເບິດ. ກິນເບຍບໍ່? ມາແລ້ວມາກິນເບຍ. ໄປຊິບ້ານ. ຮະ? ເຮືອນ. ໄປ. ກິນບ້ານນີ້ເດ້. ເອົາຊິນີ້ເດີ. ເອົາ ຄືບໍ່ປີ້ງຢູ່. ເຂົ້າຍັງຢູ່ໄດ໋ນະ. ເອີ ເອົາໄປຄ້າງເລີຍ. ເຫັນບໍ່? ແມ່ນຫຍັງ? ກິນຢູ່ຕູ້ເອົາໄປຄ້າງ. ເອີ ໄອ້ໂສມາເດີ. ເຮັດຫຍັງ? ເຫັນບໍ່? ໂອ້ ໂອ້ ແມ່ນເດ້ ໄອ້ໂສ ໃຫ້ລາວກິນເຂົ້າກ່ອນຕິ. ລາວກິນເຂົ້າກ່ອນ. ໂອ້ ອ້າຍມາເລີຍ. ບໍ່ ໃຊ່ໄໝ? ຈະໃຫ້ລາວນັ່ງ. ເອີຍ ເນາະ ແມວນີ້. ແມວໂຕນີ້ນີ້ນະ ມັນຂີ້ດື້ແນວນີ້ນະ ໂຕນີ້. ຢູ່ດົນບໍ່ໄດ້ ໂມງໜຶ່ງໄດ້ຢູ່. ອັນບໍ່ທັນນະ. ບ້ານນີ້ກໍກິນແລ້ວ ມີຊິກິນອີກ. ກິນເຂົ້າອີ່ມແລ້ວເນາະທຸກຄົນ. ໄອ້ໂສກໍເຂົ້າມາເບິ່ງ ເຂົ້າມາເບິ່ງສະຕູ. ນີ້ແຫຼະ ນອນນີ້ແຫຼະ. ເອົ້າ ເວລາມາຢາມເດ້. ອັນນີ້ເຄນພີຍຶດນີ້ ຢູ່ນີ້ໂຊຟາ. ຕັດຕໍ່ຢູ່ນີ້ ຕັດຕໍ່ ໂຕນີ້ເຮັດວຽກຢູ່ນີ້. ເອົ້າ ອັນນີ້ບໍ່ຂັນອີກແລ້ວຫວາ ແຫ້ວ? ໂຕນີ້ບໍ່ຂັນອີກແລ້ວຕິ? ເຂົ້າໄປລະແມ່ນເລີຍ. ບໍ່ ເຂົ້າໄປເປັນຫ້ອງຍາວ ໂຊຟາຢູ່ໃນທີ່ຕັ້ງນັ່ງເຮັດເພງ. ໂຊຟາ ແລ້ວກໍຕັ້ງແຄມປິງ. ມຸມນີ້ແຫຼະ ມຸມຫຼິ້ນເກມ. ໂຕນີ້ມຸມໃດວະ? ມຸມນີ້ແຫຼະ ມຸມນີ້. ຈໍໃຫຍ່ຢູ່ນີ້ເລີຍ. ເອົາ ມີຈໍອີກ. ໂອເຄ ເອົາມາເລີຍ. ນັກຮຽນຄັກກວ່ານີ້. ເອີ ມຸມຫຼິ້ນເກມ ມຸມຟາກໃດວະ? ນີ້ກໍໄດ້. ນອກກໍມີອີກ ບ່ອນໜຶ່ງ ບ່ອນໜຶ່ງແຈກ ແຈກພຸ້ນ. ຄັນຢູ່ນີ້ມັນຈະຟົດເດ້ ຈະໄປຟົດການເຮັດວຽກເຮັດເພງເດ້. ຕ້ອງແມ່ນມຸມຢູ່ພຸ້ນ. ນີ້ເປັນແຈັກສາລະວັນເຮັດເນາະທຸກຄົນ ແຈັກສາລະວັນເຮັດສີມື. ບໍ່ຕໍ່ ໄອ້ໂຕແບບເຂົ້າມາປິດຊື່ໆ. ອັດແລ້ວກໍປິດໄປ 23 ຕີ ປິດໄປ. ລ້ວກໍໂຕະຍາວ ໂຕະຍາວ ໂຕະຍາວ ແລະມຸມນີ້ຫຼິ້ນເກມກໍໄດ້ນີ້. ໃຫ້ເປີດໄວ້. ເອົາ ເຂົ້າໃສ່ຫ້ອງແອເລີຍ ຫ້ອງແອໃສ່ຕົວນັ້ນ. ອັນນີ້ໜຶ່ງ ອັນນີ້ໜຶ່ງ ອັນນີ້ ເພາະວ່າຢູ່ນີ້ມັນເຢັນແດ່. ນີ້ໜຶ່ງ ສອງ ສາມ ສີ່ ຫ້າ ຫ້ອງນ້ຳນຳ. ໂອ້ ດີເດ້ ດີເດ້ ເວລານັ່ງ ອັນນີ້ຊິບໍ່ເຮັດປະຕູ ຊິເຮັດ ຊິຊື້ແນວຕົວເປັນປະຕູຢາງນີ້ ປະຕູກັນແດດນະ. ປະຕູອັນນັ້ນນະ ໄຂ. ເອີ ປະຕູຊິ ໃນຫົວຄິດວ່າຈັ່ງໃດ ຊິໃສ່ປະຕູຣີໂມດ ຕີປະທານໝົດຕິ ຈັ່ງໃດວະ. ຊື້ອັນໃດ ຮະ ຄີກາດເດ້. ເອີ ຄີກາດ. ອໍ ຄີກາດ. ມີແຕ່ສາມຄົນເຂົ້າໄດ້ ໄອ້ໂຈ ບັກແກ້ວ ດຽວນັ້ນກໍເຂົ້າມາໄດ້ຈັກຄົນ ນອກຈາກມີຄີກາດ. ໃສ່ກະເບື້ອງຮຽບຮ້ອຍແລ້ວກໍ ໂອ້ ສະບາຍແລ້ວນີ້. ເຢັນເລີຍ. ເຢັນ ຕອນນີ້ກໍຍັງເຢັນ. ເຢັນ. ກໍລົງມາອີກ ຖ້າມີງົບມັນຊິເຮັດຢູ່ຫັ້ນອີກ ໃຫ້ກົບທາງໜ້ານະ. ອັນໃດ ເຮັດຫຍັງ? ເຮັດສະໂລບລົງມາອີກ. ເອີ ເຮັດສະໂລບທາງໜ້າ. ເອີ ນອນໄດ້ ແບບ ເຮັດເປັນບ່ອນນັ່ງ ເອົາພັກຢູ່ຫັ້ນກໍໄດ້ ໄປຂ້າງຫຼັງຫັ້ນ ຖ້າແບບມີງົບມັນກໍພໍຍາວໄປເລີຍ. ຍອດຍາວເລີຍ. ເຮັດໃໝ່ເລີຍ. ຄັກໆ ຮະ ທຸບເຮັດໃໝ່. ເພື່ອຖາມ ເຂົາຊິເຮັດໄດ້ສ່ຳນີ້ຍາກບໍ່ຍາກ? ຫຼາຍເດືອນແລ້ວເດ້ນີ້ ຕັ້ງແຕ່ຕົ້ນປີພຸ້ນໃດ໋. ຕັ້ງແຕ່ເດືອນ 1. ເອີ ເດືອນ 1 ເດືອນ 2. ວັນທີ 3 ບະ? ວັນທີ 3 ແມ່ນລະ. ມ້າງ ກໍເຮົາເດືອນ 2 ເນາະ ເຮົາເລີ່ມກໍ່ເດືອນ 2. ວັນທີເທົ່າໃດ? ວັນທີ 12 ເພາະເຮົາກໍ່ໄວເດ້. ເຮົາກໍ່ໄວປະມານ 2-3 ອາທິດ. ແລ້ວຈັກເປີເຊັນລະ? ປະມານ 70 ແລ້ວ. ໂອ້ 70 ອັນນີ້ແລ້ວຈັກເປີເຊັນລະ? 52. 52. ເອີ ເນາະ ລົງໄປລົງ ເຮັດຫ້ອງອັດ ເຮັດ ໂອ້ ເຮັດບລັອກຕິ ເຮັດບລັອກ. ຕອນນີ້ໂຄກມັນເອົາເຮັດບໍ່ໄດ້ເນາະ ໂຄກເກົ່າ. ໄດ້ແທ້ ໂຄກເກົ່າ. ຕົວເກົ່າກວ້າງເດ້ໂຊ ກວ້າງເດ້ ຢູ່ນີ້ບໍ່ພໍ. ຕັ້ງຈໍຄອມຈັ່ງຊີ້ ມັນຊິແບບ ນີ້ມັນຕ້ອງວາງໄວ້ທີ່ກະສິນະ. ບໍ່ນະ ຕົວນັ້ນບລັອກ ບລັອກຕົວນັ້ນມັນສ່ຳນີ້ໜຶ່ງນະ ນ້ອຍໜຶ່ງ ສ່ຳນີ້ນະ. ເອີ ໂອ້ຍ ກາຍ ແວ່ນສ່ຳນັ້ນແລ້ວ. ກາຍ ແວ່ນຍັງບັກໃຫຍ່ແລ້ວ ແວ່ນຍັງສ່ຳບ່າໜຶ່ງ. ແວ່ນສ່ຳ ເອີ ຂອງຕົວເຮົາເຂົ້າໄປອັດເພງແຕ່ລະເທື່ອນະ. ແມ່ນ ໃຫຍ່ໃດ໋. ແຕ່ບ່ອນຂ້ອຍ ໃຫຍ່ ແຕ່ບ່ອນຂ້ອຍຢືນນີ້ໄປຫາປາ ສະຕູເກົ່າຫັ້ນນະ. ປະມານ ເບິ່ງແຕ່ປະຕູເຮົານີ້ຍັງເຫຼືອ ປະຕູເຮົາຍັງບາງໆໃຫຍ່ ໃຫ້ປະຕູ ຫ້ອງຫັ້ນ ສ່ຳນີ້ຕິ ຫ້ອງນະ. ເອີ ແມ່ນໆ ສ່ຳນີ້ແຫຼະ ແລ້ວສ່ຳນີ້ແຫຼະ. ສ່ຳນີ້ຕິ. ໂຄງເຫຼັກຕົວນັ້ນມັນຍັງບໍ່ລະ ຫຼືວ່າມ້າງໝົດລະ? ຍັງຢູ່ນີ້ ຍັງຢູ່ຫັ້ນແຫຼະ. ຖ້າມີ ເພາະວ່າໂຄງເຫຼັກລອງມາຕັ້ງເບິ່ງກ່ອນ. ແລ້ວມັນສັດສ່ວນມັນບໍ່ງາມ. ຮະ? ສັດສ່ວນຂອງມັນບໍ່ງາມ. ມັນຫໍ່ເຂົ້າຢູ່ແລ້ວບໍ່? ບໍ່ ນີ້ໆ ເທົ່ານີ້ ມີແຕ່ທຸບຝາ ທຸບຝາ. ມັນມີປະຕູທາງອອກບ່ອນນີ້ແມ່ນບໍ່ລະ? ເອີ ແລ້ວກໍຫ້ອງຢ້ຽວ ຊິເອົາຫ້ອງຢ້ຽວອອກແລ້ວກໍເອົາແວ່ນມາໃສ່ນີ້ ໄປອັດ ລົງທຶນ ແລ້ວກໍໂຕະຄອມນີ້ລ້ຽວໄວ້ໃຫ້ເຫັນຢືດ ຫຼືເຮົາເຮັດຢູ່ເທິງເຮົາບໍ່? ບໍ່ ທຸບເລີຍ ທຸບເອົາ ທຸບເອົາເພື່ອຕໍ່ໄປເດ້ ຈັ່ງໃດກໍຊິ ອັນນັ້ນແຫຼະ ໂລລົງກັນງ່າຍ ອັດຢືນຢູ່ດອກ ເຮັດ ແລ້ວກໍຊື້ນຳມາແຫຼະ ຊື້ຕົວເປັນໂກລມາ. ເຮີ້ຍ ໄປເຮັດຢູ່. ແມ່ນ ຕ້ອງເປັນຢ່າງນັ້ນ ເປັນບລັອກໃໝ່ເດ້. ຊຸບກວ່າກໍໄປເລີຍ. ເອີ ເຫັນໂຕບໍ່ ແລ້ວນີ້ແຫຼະ ບລັອກໃຫຍ່ໆ ຢືນ ມຸດຫົວເຂົ້າໄປ ຢ່າງໜ້ອຍກໍໂຕເຢັນເດ້ເນາະ. ແບບນັ້ນບໍ່ມີບັນຫາດອກ ຂໍແຕ່ວ່າຕົວນີ້ບໍ່ໃຫ້ມັນເກາະ ຕ້ອງເອົາແຍງແກ້ວໃສ່ຫຼາຍໆ ໂອ້ ເຊິ່ງຕ້ອງໃສ່ແຍງແກ້ວ. ອັນນີ້ແຍງແກ້ວເດ້ ນີ້ຝານີ້ ແຍງແກ້ວນ້ຳມັນ ນີ້ ແຍງແກ້ວຫຼາຍບໍ່ລະຕົວ ຊື້ຕື່ມ ຫຼາຍຢູ່. ທັງເທິງນີ້ກໍຕີແຍງແກ້ວໄດ້ ຢິບຊ້ຳກໍຕີແຍງແກ້ວໄດ້ອີກ. ຕີມັນເຮັດຫຍັງ ມັນຢູ່ດີໆ ກໍບໍ່ຕີ. ງຽບນະ ເຮັດໃຫ້ມັນງຽບ. ເອົາດູ ຄັກແລ້ວ ສ່ຳນີ້. ແອນີ້ ໂອ້ ແອໃສ່ຝັ່ງໃດ? ແອໃສ່ຝັ່ງໃດ? ໃສ່ນີ້ ຝັ່ງນີ້. ບັດນີ້ຄອມແອມັນກໍຢູ່ ບໍ່ ມາໃສ່ ເອົາ ມຶງຈະໄປ ໃຜມາຈະໄປກ່ຽວຫຍັງແອ ມຶງຢູ່ເຮັດເພື່ອນກູ ແອຂ້າງ ຂ້າງເຕັມ ບໍ່ໄດ້ປານນີ້ ຄັນເອົາມາຫຼັງນີ້ງາມ ຂ້າງໜ້າກ້ຽງ ແຕ່ວ່າຕິດແອຈະໄດ້ຕົວເບືອກ ມັນຈະໃສ່ແອແບບນີ້ ໃສ່ຫຼັງບໍ່ໄດ້ ໃສ່ຫຼັງ ບໍ່ ໃສ່ຫຼັງນີ້ແຫຼະ ໃສ່ຝັ່ງນີ້ແຫຼະ ມັນໄດ້ເດ້ ຕ້ອງໄປ ຂະໜາດຢູ່ນີ້ກໍຕ້ອງເອົາແອໄວ້ຢູ່ເມືອງນີ້ ຕັ້ງເດ້ ຄັນແອໃສ່ນີ້ ຄອມກໍຕ້ອງຕັ້ງຢູ່ນີ້ ແຕ່ວ່າຄອມຕັ້ງຢູ່ນີ້ ຂັດປະຕູ ບໍ່ ດີກວ່າ ຢູ່ນີ້ແລ້ວ ຢູ່ມຸມແຈແຫຼະ ຄັກແລ້ວ ຕໍ່ສາຍຍາວໆເລີຍ ດຽວໄກ ເອົາລົງນີ້ແຫຼະ ເອົາລົງສອງ ຊື້ໂຟມມັນມາໃສ່ ຊິປູກະໂລ້ກ່ອນ ປູກະໂລ້ໃສ່ໂຟມ ປູກະໂລ້ກ່ອນ ຊື້ໂຟມຕົວເຕັມອັນເຮືອນໃນບ້ານນະ ເບີຢ່າງດຽວ ແລ້ວກໍໃສ່ຕົວເຕະບານມິກເປ ກໍໄດ້ຢູ່ໄດ້ລະ. ບໍ່ ເລື່ອງໂບກຫັ້ນມັນຈະເປັນສະໄຕເດ້ໂຊ ກ່ອນຊິເອົາປູນໂບກນີ້ ມຶງເອົາ ມັນຊິມີອັນນັ້ນນະ ເຮົາສີດເຂົ້າໄປໃນກ່ອນ ເປັນ ໂອ້ ກາວປືນ ກາວປືນ ສີດເຂົ້າໄປໃນກ່ອນ ແລ້ວຈັ່ງໂບກ ໂບກໃສ່ມັນຍັງ ໂອ້ ຄັນເອົາປູນຍັດເຂົ້າໄປ ມັນກໍແຕກຄືເກົ່າອີກ ສີດ ບໍ່ຊັ້ນກໍເອົາ ເຊັ່ນໄດ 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 ເອົາປູນປະສົມກັບ ມັນມີສະເພາະກາວປູນເດ້ ມັນມີກາວປູນເດ້ ປະສົມກັບກາວປູນ ກາວຄ້າຍໆກາວຢາໜຽວຫັ້ນ ຫຼືຊິເອົາກາວຕິດຢູ່ປະຕູເລີຍ ໂອ້ຍ ເອົາ ກາວ 3K ມາປັ້ນ ບໍ່ແມ່ນແຫຼະ ບໍ່ແມ່ນແຫຼະ ບໍ່ແມ່ນແຫຼະ. ອັນນີ້ກໍ່ນີ້ແຫຼະກໍແລ້ວແລ້ວເດ້ນີ້ ກໍ່ຕົວເທິງ ແລ້ວຕົວນັ້ນເດ້ລະ ຕົວໜ່ວງທີ່ຢູ່ປະຕູຢູ່ນັ້ນເອົາມາ ມາແກະໄປເອົາ ຮະ ກໍ່ເທິງ ກໍ່ເທິງ ອັນນີ້ກໍ່ ອັນນີ້ກໍ່ ໂອ້ຍ ເກືອບແລ້ວເບິດແລ້ວເນາະ. ອັນນີ້ປູກະໂລ້ ໂອ້ຍ ເບິ່ງແຕ່ຜູ້ສາວເນາະ ຕັດຕໍ່ແດ່ຕິ. ໂອ້ ໂຕນີ້ ມາແລ້ວທຸກຄົນ Oppo Reno 13 Series ເຈີກັນຄລິບໜ້າເນາະທຸກຄົນ. ເພງກໍຊິປ່ອຍໄວໆນີ້ເນາະ ໂຕນີ້ເນາະ. ໃຫ້ແລ້ວໄດ້ໜຶ່ງມື້ນີ້ ໃຫ້ແລ້ວເລີຍ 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 ປະມານທ້າຍເດືອນເນາະທຸກຄົນ ປ່ອຍແລ້ວກົບຈະເບິ່ງ ປ່ອຍໃນຊ່ອງ K9P Official ເນາະທຸກຄົນ ຊ່ອງເພງ ຊ່ອງຫຼັກ ອີກຊ່ອງໜຶ່ງ ອີກໜຶ່ງ channel. ຖ້າຜູ້ໃດຢາກຕ້ອງການສະຕຣິງກໍທັກເຂົ້າມາໄດ້ເນາະທຸກຄົນ. ຂາດແດ່ຕິລະ ສະປອນເຊີ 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 ໂອ້ ແມ່ນໆ ສະປອນເຊີທຸກຄົນ ຫັ້ນແຫຼະ ສະປອນເຊີເນາະ ວ່າຕ້ອງການເນາະ. ດຽວພວກເຮົາຊິເອົາໂລໂກ້ເອົາຫຍັງໃສ່ໃຫ້ເດ້ ແຕ່ວ່າຕ້ອງການເນາະທຸກຄົນ ຄອມເມັນທັກເຂົ້າມາເນາະ ດ່ວນໆເລີຍ ດ່ວນ ໆ ເພາະວ່າ ເອົາ ຖ້າມີສະປອນເຊີ ເຮົາກໍຈະຫຼຸດຄ່າໃຊ້ຈ່າຍເຮົາໄປເດ້ ຊ່ວຍເຮົາໄປ ມັນກໍດີແຫຼະທຸກຄົນ. ເອົ້າ ເຈີກັນຄລິບໜ້າທຸກຄົນ ບາຍບາຍ ບາຍບາຍ bro ບາຍບາຍ ອັນນີ້ແຫຼະ See you See you next time See you ອຸດົມໄຊ.